ລ່າສຸດ ກຸ່ມກອນກຳລັງບໍ່ຊາບຝ່າຍບຸກໂຈມຕີຖານທະຫານລາວເຖິງສາມແຫ່ງ ສີ່ແຫ່ງນັ້ນ ຄວາມຄືບໜ້າລ່າສຸດຄືປັດຈຸບັນນີ້ ທາງຝ່າຍລາວຈັບໄດ້ເຈັດຄົນແລ້ວ ແລະ ກະສົ່ງໂຕເຂົ້າມາຍັງນະຄອນຫຼວງວຽງຈັນເປັນທີ່ຮຽບຮ້ອຍ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນ ມາພົບມາພໍ້ກັບຂ້ອຍໃນຄລິບນີ້ ເປັນເລື່ອງລາວຂໍ້ມູນຂ່າວສານທີ່ຮ້ອນແຮງມາໃນຊ່ວງຕົ້ນເດືອນ ທ່ານຜູ້ຊົມ ກໍຄືກຸ່ມກອນກຳລັງບໍ່ຊາບຝ່າຍບຸກໂຈມຕີຖານທະຫານຂອງປະເທດລາວຂອງພວກເຮົານັ້ນ ມາຮອດມື້ນີ້ເຫດການມັນຄືແນວໃດ? ມີການເຄື່ອນໄຫວໄປຮອດໃສແລ້ວ? ລາວເຮົາຍຶດຖານໄດ້ແລ້ວບໍ່? ຄລິບນີ້ມີຄຳຕອບ ທ່ານຜູ້ຊົມເນາະ. ອີງຕາມແຫຼ່ງຂ່າວຂໍ້ມູນຂ່າວສານ ທ່ານຜູ້ຊົມ ທັງຟາກຝັ່ງຂອງຕ່າງປະເທດ ອັນນີ້ເປັນຄວາມຈິງຫຼືບໍ່ເປັນຄວາມຈິງ ໃນຖານະທີ່ເຮົາເປັນຄົນລາວ ເຮົາພາກັນມາຟັງ ແລະ ພາກັນວິເຄາະ ດຽວຈະອ່ານສູ່ທຸກຄົນຟັງເນາະ. ແຫຼ່ງຂ່າວນີ້ເພິ່ນບອກວ່າ ລ່າສຸດເຈົ້າໜ້າທີ່ລາວໄດ້ຈັບກຸມຜູ້ຮ່ວມກຸ່ມຕິດອາວຸດບໍ່ຊາບຝ່າຍ ລວມທັງໝົດຄືເຈັດຄົນ ແລະ ໄດ້ນຳຂຶ້ນເຄື່ອງບິນສົ່ງໄປຍັງນະຄອນຫຼວງວຽງຈັນທັນທີ. ສ່ວນເຈົ້າໜ້າທີ່ທະຫານລາວທີ່ຕິດຢູ່ໃນຖານນັ້ນ ທີ່ຊ່ວຍປະທະ ໄດ້ນຳລົງມາ ແລະ ສັບປ່ຽນກ້ອນກຳລັງໃນຕອນນີ້. ນັ້ນສະແດງວ່າຖານທີ່ຖືກຕີນັ້ນ ເຂົາບໍ່ສາມາດຍຶດຖານເຮົາໄດ້ ແຕ່ເຂົາໄປຕັດຕອນບໍ່ໃຫ້ຖານນັ້ນໄປຊ່ວຍຖານນີ້ເນາະ ເພື່ອວ່າເຮັດໃຫ້ຖານເທິງນັ້ນອົດເຂົ້າອົດນ້ຳ ຢາກເຂົ້າຢາກນ້ຳ ແຕ່ກຸ່ມກອງກຳລັງດັ່ງກ່າວກໍບໍ່ສາມາດຕີຖານ ແລະ ຍຶດຖານເຮົາໄດ້. ຖ້າກໍລະນີເປັນຕາມຂ່າວໂຕນີ້ເດ້ ປັດຈຸບັນນີ້ເຮົາກຳລັງປ່ຽນກ້ອນກຳລັງ ສັບກ້ອນກຳລັງແລ້ວ ສັບປ່ຽນກ້ອນກຳລັງ ນັ້ນໝາຍຄວາມວ່າຖານນີ້ເຮົາຢູ່ໃນການຄວບຄຸມຂອງທະຫານລາວເຮົາ. ສະແດງໄດ້ຝ່າຍລັດຖະບານລາວເຮົາອອກໜັງສືອອກມາອອກຂ່າວນັ້ນ ນັ້ນກໍເປັນຄວາມຈິງ. ແຕ່ຂ່າວຕ່າງປະເທດບາງສຳນັກບອກວ່າຖານເຮົາແຕກແນວນັ້ນແນວນີ້ ອາດຈະບໍ່ແມ່ນຄວາມຈິງເນາະທ່ານຜູ້ຊົມເນາະ. ແລະ ເຂົາຍັງເວົ້າວ່າຄ່ອນຂ້າງຊັດເຈນແລ້ວວ່າການປະທະຄັ້ງນີ້ເປັນເລື່ອງການຂັດແຍ່ງຜົນປະໂຫຍດກັນຂອງຂະບວນການຄ້າຂາຍສິ່ງເສບຕິດທີ່ຜິດກົດໝາຍ ທີ່ຕ້ອງການຕອບໂຕ້ທະຫານລາວ ໂດຍທະຫານລາວບາງຄົນທີ່ເສຍຊີວິດຖືກໝາຍຫົວເອົາໄວ້ແລ້ວ ທ່ານຜູ້ຊົມ ອາດຈະເປັນຄວາມຈິງ ຖືກໝາຍຫົວເອົາໄວ້ແລ້ວ ຈຶ່ງໜີຈາກເມືອງຫ້ວຍຊາຍ ມາຫຼົບຢູ່ໃນຖານທະຫານແຫ່ງນີ້ ມັນອາດຈະເປັນໄປໄດ້ຫຼືບໍ່? ທາງກອງທັບລາວອາດຈະບໍ່ມີສ່ວນກ່ຽວຂ້ອງ ແຕ່ທະຫານບາງຄົນບາງນາຍອາດຈະມີສ່ວນກ່ຽວຂ້ອງ. ເດີມທີຢູ່ທີ່ເມືອງຫ້ວຍຊາຍ ເມືອງຫຼວງຂອງແຂວງບໍ່ແກ້ວ ອາດຈະໄປເຮັດຜິດອີ່ຫຍັງຕ່າງໆ ອາດຈະມີການຄ້າຂາຍ ຫຼືວ່າແບລັກເມກຸ່ມວ້າແດງກໍເປັນໄດ້ ກໍເລີຍວ່າຄວາມບໍ່ປອດໄພຢູ່ໃນເມືອງຫຼວງ ກໍເລີຍວ່າຢາກໜີເຂົ້າມາຢູ່ໃນປ່າຫັ້ນນາ ມາຊຸກມາຊ້ອນຢູ່ໃນປ່າ ອາໄສອຳນາດຕຳແໜ່ງຕົວເອງກໍເປັນທະຫານຄືກັນ. ບັງເອີນວ່າກຸ່ມວ້າແດງອາດຈະສະຫຼາດກວ່ານັ້ນ ແລະ ກຸ່ມວ້າແດງມີໂອກາດທີ່ຈະຢູ່ໃນຜືນແຜ່ນດິນລາວບໍ່? ດຽວໄປຟັງຕໍ່. ແຕ່ແກ້ງຄ້າຢາ ແລະ ສິ່ງເສບຕິດທີ່ຜິດກົດໝາຍນີ້ກໍຕາມມາສັງຫານ. ເລື່ອງນີ້ຄ່ອນຂ້າງຊັບຊ້ອນ ແລະ ເປັນບັນຫາພາຍໃນຂອງທະຫານລາວ ແຖມຍັງເປັນເລື່ອງລະຫວ່າງທະຫານລາວຝ່າຍເໜືອກັບທະຫານລາວຝ່າຍໃຕ້ອີກດ້ວຍ. ແຫຼ່ງຂ່າວດ້ານຄວາມໝັ້ນຄົງກ່າວ. ອັນນີ້ບໍ່ແນ່ໃຈເນາະ ອັນນີ້ກໍເປັນຄວາມຄິດຂອງສຳນັກງານຂ່າວຂອງປະເທດເພື່ອນບ້ານເຂົາ ແຕ່ຄວາມຈິງບໍ່ເປັນຄວາມຈິງເຮົາບໍ່ຮູ້ ເຮົາຕ້ອງຟັງຫູໄວ້ຫູ ທ່ານຜູ້ຊົມ. ແຫຼ່ງຂ່າວກ່າວອີກວ່າ ປັດຈຸບັນນີ້ການຜະລິດຢາເສບຕິດຂອງກຸ່ມວ້າໄດ້ຈັດສົ່ງຈາກຊາຍແດນໄທ-ພະມ້າ ຜ່ານສາມຫຼ່ຽມທອງຄຳ ໂດຍມີກຸ່ມມາເຟຍຈີນເທົາຮ່ວມສະໜັບສະໜູນການຟອກເງິນ ແລະ ຂະຫຍາຍ ໂດຍໃຊ້ເສັ້ນທາງແມ່ນ້ຳຂອງ. ນອກຈາກສື່ຂ່າວໂຕນີ້ແລ້ວ, ຂ້ອຍຍັງໄປເຫັນອ່ານສື່ຂ່າວອີກສື່ຂ່າວໜຶ່ງ, ບໍ່ແມ່ນສື່ຂ່າວມາຈາກປະເທດໄທ, ເປັນສື່ຂ່າວຂອງພີ່ນ້ອງໄທໃຫຍ່ທາງຫຍັງເກາະ ທາງເຂດແຂວ ແຄວ້ນລັດສານ. ໄທໃຫຍ່ນີ້ກໍຄືກຸ່ມຂອງໄທລື້ທີ່ໃຫຍ່ທີ່ສຸດຢູ່ໃນປະເທດພະມ້າ. ເຂົາກໍອອກມາເຮັດຂ່າວເຊັ່ນດຽວກັນ, ບໍ່ແມ່ນແຕ່ພີ່ນ້ອງຝັ່ງໄທເຮັດຂ່າວ. ເຂົາບອກວ່ານະ ບໍ່ແມ່ນປະເທດໄທ, ບໍ່ແມ່ນໄທລື້ລັດສານ, ບໍ່ແມ່ນໄທໃຫຍ່ທີ່ໄປກໍ່ເຫດຄັ້ງນີ້, ແມ່ນກຸ່ມວ້າແດງ. ເຈົ້າກໍຄິດເບິ່ງວ່າກຸ່ມວ້າແດງ ອິດທິພົນເຂົາ, ຂົງເຂດເຂົາຢູ່ທາງເໜືອ, ຢູ່ຕອນເໜືອຂອງລັດສານ, ຢູ່ຕິດຊາຍແດນຈີນ. ແລ້ວເປັນຫຍັງເຂົາຈຶ່ງສາມາດຍົກກ້ອນກຳລັງມາປະກອບອາວຸດຢູ່ຕິດຊາຍແດນໄທໄດ້? ທັງໆທີ່ມັນມີລັດສານຂັ້ນກາງຢູ່. ອັນນີ້ຄືຄວາມສາມາດຂອງວ້າແດງ ແລະ ມັນກໍບໍ່ແຕກຕ່າງຫຍັງກັນວ່າເປັນຫຍັງວ້າແດງຈຶ່ງສາມາດເຂົ້າມາຕີຖານທັບລາວໄດ້ ທັງໆທີ່ມີປະເທດໄທຂັ້ນກາງເອົາໄວ້. ອັນນີ້ມັນໜ້າຄິດນະ. ເປັນຫຍັງວ້າແດງຈຶ່ງເຮັດບໍ່ໄດ້ ທັງໆທີ່ມັນເຮັດໄດ້? ມັນສາມາດຜ່ານລັດສານ ແລະ ມາຕັ້ງກອງກຳລັງຢູ່ລັດສານໃຕ້ຕິດຊາຍແດນໄທໄດ້. ອັນນີ້ຄືຄວາມສາມາດຂອງເຂົາເດ້. ເຂົາເຄີຍເຮັດໄດ້ແລ້ວ ເປັນຫຍັງເຂົາຊິເຮັດບໍ່ໄດ້? ວິທີການເຮັດຂອງເຂົາຄື ຂ່າວຂອງສຳນັກງານຂ່າວຂອງໄທໃຫຍ່ ເຂົາເວົ້າວ່າ ລາວມີເຂດເສດຖະກິດພິເສດຕິດກັບປະເທດພະມ້າ ແລະ ໃກ້ກັບກຸ່ມວ້າແດງ ກໍຄືສາມຫຼ່ຽມທອງຄຳ ຄືເມືອງຕົ້ນເຜິ້ງ. ແລ້ວຄົນພະມ້າທີ່ເຂົ້າມາເຮັດວຽກຢູ່ສາມຫຼ່ຽມທອງຄຳເປັນແສນແສນຄົນດ້ວຍຊ້ຳໄປ. ແລະ ພວກເຈົ້າບໍ່ຄິດບໍວ່າ ໜຶ່ງໃນແສນແສນຄົນນັ້ນ ອາດຈະມີ 100 ຄົນ 100 ຄົນອາດຈະມີວ້າແດງປະປົນມາ 10 ຄົນ ແລະ ມັນມີເປັນໝື່ນເປັນແສນທີ່ມາເຮັດວຽກຢູ່ຫັ້ນເປັນໝື່ນໆຄົນ ແລ້ວຊິບໍ່ມີບໍ ກອງກຳລັງຂອງວ້າແດງເຂົ້າມາເຄື່ອນໄຫວເປັນສາຍລັບຢູ່ຫັ້ນ? ຂະໜາດປະເທດເຮົານີ້ກໍເຄີຍສົ່ງສາຍລັບໄປຍັງປະເທດອື່ນ ແລະ ປະເທດອື່ນເຄີຍສົ່ງສາຍລັບມາໃນປະເທດລາວເຮົາ ແລ້ວເປັນຫຍັງວ້າແດງເຂົາຈະບໍ່ສົ່ງຄົນຂອງເຂົາມາຢູ່ສາມຫຼ່ຽມທອງຄຳ? ແມ່ນບໍ່ລະ? ໃນເມື່ອສົ່ງກັນມາແລ້ວ ມັນກໍຕ້ອງມີການຄ້າຂາຍລະຫວ່າງຈີນເທົາ ລະຫວ່າງ ອາດຈະມີສ່ວນກ່ຽວຂ້ອງລະຫວ່າງກັບເຈົ້າໜ້າທີ່ລາວກໍເປັນໄປໄດ້ ຄືຂ່າວເຂົາເວົ້າ ແລ້ວເຈົ້າໜ້າທີ່ລາວຫັກຫຼັງ ແລ້ວກຸ່ມຄົນເຫຼົ່ານັ້ນເຂົາຢູ່ໃນປະເທດລາວເຮົາແລ້ວ ສາມຫຼ່ຽມທອງຄຳຄືປະເທດລາວຂອງພວກເຮົາ ຕົ້ນເຜິ້ງ. ໃນເມື່ອມັນຫັກຫຼັງກັນ ເຂົາກໍເລີຍປະກອບອາວຸດຢູ່ໃນນັ້ນເລີຍ ແລ້ວກໍເຄື່ອນຍ້າຍໃຊ້ເຮືອລ່ອງຕາມນ້ຳຂອງມາຂຶ້ນໄປຕີຖານນັ້ນ. ເພາະທາງການລາວຂອງພວກເຮົາກໍອອກມາເປັນໜັງສືແລ້ວເດ້ວ່າ ກຸ່ມຄົນດັ່ງກ່າວນີ້ ມັນໄດ້ຄິດ ມັນໄດ້ກຽມການມາຢ່າງຖີ່ຖ້ວນແລ້ວ ມັນຈຶ່ງຕີໄດ້ ແມ່ນບໍ່ລະ? ຖ້າຕຽມການ ມັນກໍຕ້ອງຕຽມການ ອາດຈະຢູ່ທາງຝັ່ງປະເທດເພື່ອນບ້ານ ຫຼືຈະຕຽມການຢູ່ບ້ານເຮົາ ເພາະບ້ານເຮົາເປັນເຂດທີ່ເຂົາເອີ້ນວ່າເຂດເສດຖະກິດ ຫຼືວ່າເສດຖະກິດເສລີກໍວ່າໄດ້ ມັນໃຫ້ຫຼາຍຄົນຫຼາຍຊາດມາລົງທຶນຢູ່ໃນນີ້. ນອກຈາກຈີນແລ້ວ ຈີນກໍຍັງຂາຍທຸລະກິດໃຫ້ປະເທດອື່ນມາລົງທຶນອີກ, ນາຍທຶນຈາກປະເທດອື່ນ ມາເລຊົງມາເລເຊຍ ມີທັງຝຣັ່ງມັ່ງຄ່າກໍມາລົງທຶນຢູ່ໃນນີ້ກໍມີ. ເພາະສະນັ້ນມັນມີໂອກາດເປັນໄປໄດ້, ແຕ່ວ່າຂ້ອຍບໍ່ຟັນທົງອັນນີ້. ຂ້ອຍໃນຖານະທີ່ຄົນລາວຄົນໜຶ່ງເຫັນຂໍ້ມູນຂ່າວສານ, ເຫັນຂ່າວແນວນີ້ແລ້ວ, ຂ້ອຍພຽງແຕ່ມາອ່ານຂ່າວ, ຢາກໃຫ້ພີ່ນ້ອງປະຊາຊົນມາຟັງນຳກັນວ່າມັນມີຄວາມເປັນໄປໄດ້ ຫຼືບໍ່ເປັນໄປໄດ້. ຖ້າມັນບໍ່ເປັນໄປໄດ້, ສຳນັກງານຂ່າວບ້ານເຮົາກໍຄວນຈະອອກມາຕອບໂຕ້ແດ່. ບໍ່ແມ່ນວ່າຈະເຮັດໃຫ້ນັກຂ່າວບລັອກກອກແກກຂອງປະເທດເພື່ອນບ້ານເຮັດຂ່າວໂຈມຕີເຮົາທຸກມື້ທຸກມື້. ຂ້ອຍກໍຢາກເຫັນສຳນັກງານຂ່າວເຮົາໂຈມຕີກັບຄືນໄປເດ້. ອັນໃດບໍ່ແມ່ນເຮົາກໍໂຈມຕີຄືນວ່າບໍ່ແມ່ນ. ອັນນີ້ມິດຢູ່, ຄັນມິດປະເທດເພື່ອນບ້ານເຂົາກໍຈະເຂົ້າໃຈວ່າ ມັນແມ່ນເລື່ອງຈິງ, ແມ່ນບໍ່ລະ? ເອົ້າ, ຄລິບນີ້ຂໍຝາກຝັງເອົາໄວ້ສ່ຳນີ້. ຟັງຫູໄວ້ຫູ, ຂ່າວປະເທດເພື່ອນບ້ານ ມັນບໍ່ມີມູນຄວາມຈິງດອກ 99 ເປີເຊັນ, ເຫຼືອ 1 ເປີເຊັນເທົ່ານັ້ນ. ແຕ່ວ່າສຳນັກງານຂ່າວຂອງເຂົາກໍບໍ່ແມ່ນສຳນັກງານຂ່າວຫຼັກ, ເປັນຄົນທີ່ເຮັດຊ່ອງຢູທູບລັອກກອກແກກຊື່ໆມາເຮັດຂ່າວເນາະ. ເອົາ ຄລິບນີ້ຝາກໄວ້ສ່ຳນີ້. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ.